ຮັບແຮງງານຈາກລາວຢ່າງເປັນທາງການ. ລັດຖະບານສິງກະໂປປະກາດຂະຫຍາຍປະເທດຕົ້ນທາງສຳລັບແຮງງານຕ່າງປະເທດ ພາຍໃຕ້ໃບອະນຸຍາດເຮັດວຽກ, ໂດຍລາວເປັນໜຶ່ງໃນປະເທດທີ່ມີລາຍຊື່ເຂົ້າຮ່ວມເປັນປະເທດຕົ້ນທາງໃໝ່, ໂດຍລັດຖະບານສິງກະໂປມີເປົ້າໝາຍເພື່ອຮັບມືກັບບັນຫາການຂາດແຄນແຮງງານໃນພາກອຸດສາຫະກຳທີ່ສຳຄັນຂອງປະເທດ. ເຮົາໄປຕິດຕາມລາຍລະອຽດຂອງຂ່າວນີ້ນຳກັນ. ຕັ້ງແຕ່ວັນທີ 1 ມິຖຸນາ 2025 ເປັນຕົ້ນໄປ, ລັດຖະບານສິງກະໂປຈະອະນຸຍາດໃຫ້ນາຍຈ້າງໃນປະເທດສາມາດຈ້າງແຮງງານຈາກລາວ, ພູຖານ ແລະ ກຳປູເຈຍ ພາຍໃຕ້ໃບອະນຸຍາດເຮັດວຽກ Work Permit ໄດ້ຢ່າງຖືກຕ້ອງຕາມກົດໝາຍ, ເຊິ່ງຖືວ່າເປັນການຂະຫຍາຍລາຍຊື່ປະເທດຕົ້ນທາງນອກແບບແຜນ ຫຼື Non-Traditional Source ຂອງແຮງງານຕ່າງປະເທດ, ເຊິ່ງປະເທດລາວໄດ້ເຂົ້າຮ່ວມກັບກຸ່ມປະເທດນອກແບບແຜນທີ່ມີຢູ່ກ່ອນໜ້ານີ້ ກໍຄື ບັງກະລາເທດ, ອິນເດຍ, ມຽນມາ, ຟີລິບປິນ, ສີລັງກາ ແລະ ປະເທດໄທ. ການຂະຫຍາຍລາຍຊື່ຄັ້ງນີ້ຄວບຄຸມອຸດສາຫະກຳຫຼັກຂອງສິງກະໂປໄດ້ແກ່ ການກໍ່ສ້າງ, ສ້ອມແປງເຮືອ, ອຸດສາຫະກຳຂະບວນການຜະລິດ, ລວມທັງບາງຕຳແໜ່ງໃນພາກການຜະລິດ ແລະ ການບໍລິການທີ່ລະບຸໄວ້ໃນບັນຊີລາຍຊື່ຕຳແໜ່ງແຮງງານຈາກປະເທດນອກແຜນ. ລັດຖະມົນຕີວ່າການກະຊວງແຮງງານຂອງສິງກະໂປກ່າວວ່າ, ການເປີດຮັບແຮງງານຈາກປະເທດໃໝ່ໆ ເປັນການຊ່ວຍພາກທຸລະກິດໃຫ້ສາມາດສ້າງແຮງງານທີ່ມີທັກສະຫຼາຍຂຶ້ນ ແລະ ເພີ່ມຄວາມຍືດຫຍຸ່ນໃນການຮັບມືກັບຄວາມທ້າທາຍດ້ານແຮງງານໃນໄລຍະຍາວ. ເພື່ອເສີມສ້າງສະຖຽນລະພາບດ້ານແຮງງານ, ສິງກະໂປຍັງໄດ້ຂະຫຍາຍໄລຍະເວລາການຈ້າງງານສູງສຸດຂອງຜູ້ຖືໃບອະນຸຍາດເຮັດວຽກຈາກ 60 ປີ ເປັນ 63 ປີ ເພື່ອໃຫ້ແຮງງານມີທັກສະ ແລະ ເຮັດວຽກໄດ້ດົນນານຂຶ້ນ. ເວົ້າໄດ້ວ່າການທີ່ສິງກະໂປເພີ່ມລາວເຂົ້າເປັນໜຶ່ງໃນປະເທດຕົ້ນທາງຂອງແຮງງານຕ່າງປະເທດ ຖືເປັນການເປີດໂອກາດໃໝ່ໃຫ້ກັບຄົນລາວ ທັງໃນແງ່ຂອງການຈ້າງງານ ແລະ ການສ້າງລາຍໄດ້, ລວມທັງການຮຽນຮູ້ທັກສະໃໝ່. ນ້ຳອົບ ທຳມະວົງ ລາຍງານ.